ການກະກຽມກອງປະຊຸມອົງຄະນະພັກຂອງແຂວງວຽງຈັນ, ໂດຍສະເພາະແມ່ນການປະກອບສ່ວນຈາກຫົກບໍລິສັດມອບເງິນສະໜັບສະໜູນຊຸກຍູ້ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ລວມຈຳນວນເງິນ 500 ລ້ານກີບ. ໃນວັນທີ 12 ກັນຍາ 2025 ນີ້ ໄດ້ມີຫົກບໍລິສັດມາມອບສະໜັບສະໜູນຊຸກຍູ້ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ລວມມູນຄ່າ 500 ລ້ານກີບ ທີ່ຫ້ອງວ່າການແຂວງວຽງຈັນ. ໃນນີ້ປະກອບມີບໍລິສັດ ຊະນະຄາມ ມາຍນິງ ຈຳກັດຜູ້ດຽວ, ບໍລິສັດ ລາວກຣີນ ດີວີລົບເມັນ ຈຳກັດຜູ້ດຽວ, ບໍລິສັດ ລາວ ວີພີ ໂລຈິສຕິກ ເຊັນເຕີ ຈຳກັດຜູ້ດຽວ, ບໍລິສັດ ລາວຢູນຽນ ໂປຕາສ ມາຍນິງ ຈຳກັດຜູ້ດຽວ, ພາກສ່ວນລະ 100 ລ້ານກີບ. ນອກຈາກນີ້ຍັງມີບໍລິສັດ ໜອງພູ ສູນກາເບຍໄມ້ 50 ລ້ານກີບ ແລະ ບໍລິສັດຫວຽດນາມລົງທຶນຈຳກັດ 50 ລ້ານກີບ, ໂດຍໃຫ້ກຽດມອບຂອງບັນດາປະທານບໍລິສັດດັ່ງກ່າວ ແລະ ກ່າວຮັບໂດຍທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ, ໂດຍມີຄະນະຮັບຜິດຊອບຂັ້ນແຂວງ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານເຈົ້າແຂວງວຽງຈັນໄດ້ຕາງໜ້າໃຫ້ອົງການປົກຄອງແຂວງກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງບັນດາບໍລິສັດດັ່ງກ່າວ ທີ່ໄດ້ເສຍສະຫຼະໃນການປະກອບສ່ວນງົບປະມານເຂົ້າໃນການຮັບໃຊ້ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ ແລະ ຈະນຳໃຊ້ເງິນຈຳນວນດັ່ງກ່າວເຂົ້າໃນການຮັບໃຊ້ກອງປະຊຸມໃຫຍ່ຂອງແຂວງວຽງຈັນໃນຄັ້ງນີ້ໃຫ້ເກີດປະໂຫຍດສູງສຸດ ແລະ ພ້ອມທັງໄດ້ມີການມອບໃບກຽດຕິຄຸນໃຫ້ກັບບັນດາບໍລິສັດດັ່ງກ່າວຕື່ມອີກ.